ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລາດໝົດສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ໃກ້ ຫຼື ຢູ່ໄກເນາະ ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລາດຄືເກົ່າທຸກຄົນເລີຍ. ຊຶ່ງມື້ນີ້ເນາະທຸກຄົນ ບ່າວສີລາດກໍໄດ້ມາຫາທາງສາວລາວ ຫຼືວ່າສາວໂສດຂອງເຮົາອີກຄົນໜຶ່ງເນາະ. ກະຊຶ່ງໄດ້ຍິນຂ່າວຄາວມາເນາະ ວ່າເພິ່ນນີ້ຖືກໜຸ່ມໄທຕົວະທຸກຄົນເລີຍ. ກະບໍ່ຮູ້ວ່າຕົວະໃນຮູບແບບໃດເນາະ ແບບວ່າເຈັບຊ້ຳນ້ຳໃຈເຖິງຂັ້ນວ່າເຈັບໄຂ້ໄດ້ປ່ວຍເນາະ ຍ້ອນຄວາມຜິດຫວັງຄັ້ງນີ້ທຸກຄົນເລີຍ. ດຽວເລື່ອງລາວຈະເປັນແນວໃດເນາະ ແລ້ວກະສະຖານະຂອງນ້ອງຄົນໂຕນີ້ຢູ່ໃນຮູບແບບໃດ ທາງເຮົາກະຊິເຂົ້າໄປໂອ້ໄປລົມພ້ອມໆກັນເລີຍທຸກຄົນ. ໂດຍ ສະບາຍດີ. ໂດຍ ສະບາຍດີ. ບໍ່ໄດ້ເຈີກັນດົນເນາະ. ຫຼາຍເດືອນແລ້ວບໍ່ໄດ້ພໍ້ກັນ ຕັ້ງແຕ່ເປີດອົກເປີດໃຈໄປເນາະ. ໂດຍ. ເປັນຈັ່ງໃດນ້ອງຫຼ້າ ຄືທຸກມື້ນີ້ເປັນຢູ່ແນວໃດ ຫົວໃຈທຸກມື້ນີ້? ໂສດ. ຍັງໂສດຢູ່ບໍ່? ໂດຍ. ຊ່າງວ່າແທ້ບັດນີ້ ບໍ່ໄດ້ມີຜູ້ບ່າວເຂົ້າມາຈີບເລີຍບໍ່? ກະມີຢູ່ ແຕ່ບໍ່ໄດ້ຄ່ອຍແຊັດນຳກັນ. ເປັນແນວໃດ? ກະແຊັດຄຳຕອບຄຳຊີ້ນະ. ຕ່າງຄົນຕ່າງຄຸຍບໍ່ເກັ່ງບໍ່ ຫຼືວ່າແນວໃດ? ແມ່ນ. ອໍ. ແລ້ວເຮົາກໍບໍ່ໄດ້ສູ້ແຊັດນຳເພິ່ນ ເພາະວ່າເຮົາກະຕາກເຂົ້າຫາກັນແລ້ວມື້ນີ້. ຕາກເຂົ້າ. ເຮັດວຽກ. ເປັນໄດ້ຄືວ່າຕາກເຂົ້າ? ກ່ຽວເຂົ້າແລ້ວເດ້. ກ່ຽວເຂົ້າແລ້ວຕ້ອງມາຕາກນຳບໍ່? ແມ່ນ. ໂອ້ ຕາກແລ້ວກ່ອນຈະເອົາຂຶ້ນເລົ້ານີ້ບໍ່? ໂດຍ. ໄດ້ຫຼາຍປານໃດເຂົ້າປີນີ້? ໄດ້ 100 ປາຍ. ໂອ້ ຫຼາຍແທ້ ມັນຊິກິນເນາະ. ແຕ່ລະປີກໍຮອດ 100 ບໍ່ ແຕ່ລະປີກະ? ບໍ່. ແຕ່ວ່າປີນີ້ຮອດບໍ່? ແມ່ນ. ບໍ່ທຳມະດາເນາະປີນີ້ເນາະ. ແລ້ວໝົດຄັກແນ່ແລ້ວບໍ່ເລົ້າ? ໂດຍ ແລ້ວໄປແລ້ວ. ແລ້ວໝົດແລ້ວເນາະ ກໍຄືຊິວ່າງຕອບແຊັດແລ້ວບັດນີ້ເນາະ. ແມ່ນ. ກໍຄືທຸກມື້ກໍຄິດວ່າທາງນ້ອງນີ້ໄດ້ຄົບຫາກັບໃຜສັກຄົນແລ້ວ ບໍ່ແມ່ນບໍ່? ກະຄົບ ແຕ່ບໍ່ໄດ້ຄຸຍກັນແລ້ວຕອນນີ້. ເປັນ ກໍຄືຢ່າລົມກັນແລ້ວບໍ່? ແມ່ນ. ເປັນແນວໃດຄືວ່າຢ່າໂອ້ຢ່າລົມກັນ? ເພິ່ນເຂົ້າມາແບບທຳອິດວ່າໃຫ້ຄວາມຫວັງຈັ່ງຊີ້ ແລ້ວຊິລົງມາຫາ ແລ້ວກະບໍ່ໄດ້ມາ ແລ້ວກະເມຍເພິ່ນ ຄືຊິແມ່ນເມຍເພິ່ນຈັບໄດ້ແຫຼະ. ຊ່າງວ່າແທ້ບັດນີ້. ແລ້ວກໍບໍ່ໄດ້ໂອ້ນຳເພິ່ນແຫຼະ. ມີເມຍແລ້ວ. ແມ່ນ. ກໍຍັງເຂົ້າມາລົມຢູ່. ແມ່ນ. ເພາະວ່າກະເຮົາກໍເຊື່ອມາຕະຫຼອດຫັ້ນນະ ກະແຊັດຫາກັນກໍປົກກະຕິ ກະຄືແບບລາວບໍ່ມີອີ່ຫຼີນະ ແຕ່ບັດໄດ້ 3 ທິດນີ້ແລ້ວເບາະ ເຮົາບໍ່ໄດ້ແຊັດນຳເພິ່ນ. ເປັນແນວໃດນ້ອງຮູ້ວ່າເພິ່ນມີເມຍ? ເມຍເພິ່ນ ເພິ່ນບອກວ່າ ເພິ່ນນະ ເມຍເພິ່ນແຊັດຫາວ່າເພິ່ນນະມີເມຍແລ້ວວ່າຊີ້ ເຮົາກະ ເຮົາບໍ່ຮູ້ ເຮົາກໍບອກວ່າເຮົາບໍ່ຮູ້ນະ. ອໍ. ເຮົາກໍບໍ່ໄດ້ໂອ້ນເລີຍ. ແຕ່ເມຍເພິ່ນກໍບໍ່ໄດ້ວ່າຫຍັງຍາວຕິ? ບໍ່ ມີແຕ່ຖາມສາມສີ່ຫັ້ນແຫຼະ ເຮົາກໍບໍ່ໄດ້ວ່າ ເຮົາກໍບລັອກ. ຄືວ່າລະ ເຮົາຄົນບໍ່ຮູ້ເນາະ. ແມ່ນ. ຄົນບໍ່ຮູ້ນີ້ຍ່ອມບໍ່ຜິດຢູ່ແລ້ວເນາະ. ແມ່ນ. ຄືເຮົານີ້ເປັນແບບສາວທີ່ເປີດໃຈຫາຄູ່ເນາະ. ແມ່ນ. ຄົນທີ່ເຂົ້າມາລົມເຮົາ ເຮົາກໍບອກແລ້ວເນາະວ່າຕ້ອງເປັນບ່າວໂສດເທົ່ານັ້ນ. ໂດຍ. ສະແດງວ່າຜົວເພິ່ນນີ້ຍັງຢາກຫຼິ້ນຢາກທ່ຽວຢູ່ເນາະ. ແມ່ນ. ນີ້ເພິ່ນບອກວ່າຊິລົງມາຫາປະມານປີໃໝ່ເບິດປີນີ້ແຫຼະ ຊິລົງມາຫາເພິ່ນນະ ເມຍເພິ່ນຈັບໄດ້ກ່ອນ. ເມຍຈັບ ດີແລ້ວແຫຼະເນາະ ທີ່ຍັງຮູ້ທັນວ່າເພິ່ນມີເມຍ. ແມ່ນ. ຖ້າເຖິງຂັ້ນວ່າເພິ່ນລົງມາຫາຈັ່ງຊີ້ ຖ້າເມຍເພິ່ນມາຈັບໄດ້ຢູ່ພີ້ນີ້ ເຮົາຊິເດືອດຮ້ອນເນາະ. ແມ່ນ. ເພິ່ນກໍຄືຊິເຄຍກັນຍາວເນາະກັບເມຍເພິ່ນເນາະ. ຄືວ່າແຫຼະ ເຮັດອັນໃດກໍໄດ້ສິ່ງນັ້ນເນາະ ເພິ່ນກໍໄດ້. ໂດຍ. ກໍຄືທຸກມື້ນີ້ກໍເປັນໂສດແລ້ວເນາະ. ຖ້າມີຜູ້ບ່າວມາຈີບນີ້ກໍເປີດໃຫ້ຈີບບໍ່ບັດນີ້? ແມ່ນ. ຢ້ານວ່າຢ້ານເລີຍ ບໍ່ໄດ້ຢ້ານເນາະ. ກະຫາເບິ່ງໄປຊັ້ນແຫຼະ. ຫາໄປເລື້ອຍໆເນາະ. ໂດຍ. ມັນຕ້ອງມີສັກຄົນແຫຼະທີ່ເຂົາຈິງໃຈກັບເຮົາ. ໂດຍ. ກໍຄືຢາກວ່າແຫຼະເນາະ ຄືຄົນມີເມຍນີ້ບໍ່ທັກມາດີກວ່າເນາະ. ໂດຍ. ນີ້ແຫຼະ ທັກມາແລ້ວເມຍຈັບໄດ້ແຫຼະ ມັນຍາກຈັ່ງຊີ້ເນາະ. ແມ່ນ ອົກຫັກເລີຍ ເຈັບໄຂ້ຍັງບໍ່ເຊົາ. ຮະ ເຖິງຂັ້ນເປັນໄຂ້ ພຸ້ນ? ເປັນໄຂ້. ປ້າ ເບິ່ງນ້ອງຄືຊິມັກລາວແຮງເນາະ. ກະເຕີບໜຶ່ງ ເຕີບໜຶ່ງແລ້ວເນາະ. ແມ່ນ. ຄືເຮົາກໍຄິດວ່າເຮົານີ້ຊິມີເນື້ອຄູ່ອີ່ຫຼີເນາະ. ມັນເຂົ້າມາໃຫ້ຄວາມຫວັງແລ້ວ ເພາະວ່າມີເມຍວ່າຊັ້ນ. ເປັນຈັ່ງໃດຄວາມຮູ້ສຶກເມື່ອຮູ້ວ່າລົມຜົວເຂົານີ້ນະ? ກະມາຮູ້ທີຫຼັງເລີຍແບບເສຍຄວາມຮູ້ສຶກຫັ້ນນະ. ເສຍແຮງບໍ່? ຈຸກກັບບາດເລີຍເນາະ. ແມ່ນ. ໄຂ່ແຕກເລີຍ. ຍັງບໍ່ໄດ້ກິນເຂົ້າ. ນອກຈາກຄົນນັ້ນລະມີໃຜອີກບໍ່ທີ່ນ້ອງລົມນະ? ບໍ່ ມີແຕ່ລົມລາວຜູ້ດຽວ. ລົມລາວຜູ້ດຽວ ຄືໃນໃຈນີ້ຕັ້ງໃຈໄວ້ແລ້ວວ່າຊິລົມກັບລາວຜູ້ດຽວ. ແມ່ນ ເຮົາບລັອກໄວ້ເລີຍ. ບລັອກໄວ້ເລີຍແມ່ນບໍ່? ອໍ ໄດ້ໄປປົດແລ້ວບໍ່ ຜູ້ທີ່ບລັອກນະ? ຍັງ ປົດບໍ່ໄດ້ ບໍ່ເຫັນ. ຫາບໍ່ເຫັນບໍ່ບັດນີ້? ໂດຍ. ບລັອກທາງເຟສ ຫຼືທາງລາຍ? ບລັອກ ທາງລາຍ. ບລັອກທາງລາຍ. ບໍ່ໄດ້ບອກເພິ່ນບໍ່ວ່າ ປິດໃຈກັບຄົນນັ້ນຄົນນີ້ແລ້ວນີ້? ຄືບລັອກໄປເລີຍ. ແມ່ນ. ຖ້າເກີດວ່າຄົນທີ່ນ້ອງບລັອກເນາະ ແລ້ວເພິ່ນເຫັນຄລິບນີ້ ຄືນ້ອງນີ້ກັບມາໂສດອີກແລ້ວນີ້ ຖ້າເພິ່ນຢາກຕິດຕໍ່ກັບມານີ້ ເພິ່ນກໍຕິດຕໍ່ບໍ່ໄດ້ແລ້ວຊັ້ນເນາະ. ດຽວຊິຫາວິທີແກ້ເບິ່ງ. ຕ້ອງຫາວິທີແກ້ ກໍຄືວິທີແກ້ຄືຕ້ອງເຂົ້າໄປປົດບລັອກເພິ່ນເນາະ. ແມ່ນ. ຈົບຄລິບນີ້ ດຽວຊິລອງເຮັດໃຫ້ເບິ່ງເນາະ ເຜື່ອເຮັດໄດ້. ໂດຍ. ດຽວຊິຊ່ອຍຈັກໜ່ອຍ ເຜື່ອຊ່ອຍໄດ້ຫັ້ນນະ. ໂດຍ. ອ້າວ ຄືມາ ຄືຄົນທີ່ນ້ອງລົມນະ ເປັນຄົນໄທບໍ່? ແມ່ນ. ເປັນຄົນໄທເນາະ. ຮອບນີ້ຖ້າວ່າມີຜູ້ບ່າວໄທມາຈີບອີກ ຊິໃຫ້ ຊິກ້າຈີບຢູ່ບໍ່? ກະໃຫ້ຈີບ ແຕ່ຂໍເບິ່ງແບບນິໄສກັນກ່ອນ. ເບິ່ງສະຖານະວ່າ ໂສດແທ້ບໍ່ ຈັ່ງຊີ້ນະ. ຕ້ອງເບິ່ງໃຫ້ຊັດເຈນແລະແນ່ນອນບັດນີ້ເນາະ. ແມ່ນ. ຮອບທີ່ແລ້ວແມ່ນຕັດສິນໃຈໄວໂພດບໍ່ຈັກ? ແມ່ນ. ໄວໂພດແມ່ນບໍ່? ແມ່ນ. ກໍຄືເຮົານີ້ກະ ໜຶ່ງມາກໍດີໃຈ ກໍຄືຢາກໄດ້ໄວໆເນາະ ກໍເລີຍຕັດສິນໃຈໄວ ກໍຜິດພາດຊ້ຳເນາະ. ແມ່ນ. ຢ່າມັນ ເຮົາກໍເຖິງຂັ້ນເຮົາກໍບໍ່ໄດ້ເສຍຫາຍຫຍັງຕິ ມີແຕ່ເສຍຄວາມຮູ້ສຶກຊື່ໆລະວ່າ. ແມ່ນໆ. ໃຄຢູ່ເນາະ ຫາຄົນໃໝ່ເນາະ. ໂດຍ. ຄົນດີໆ ມັນມີຫຼາຍຢູ່ແລ້ວ. ແລະເຟສລາຍນ້ອງນີ້ຄືຍັງບໍ່ມີການປ່ຽນແປງຫຍັງລະວ່າ? ບໍ່. ອັນເກົ່າເນາະ. ໂດຍ. ກະເຫັນແວ່ວໆ ຄືນ້ອງຖ່າຍຄລິບເປີດໃຈໃໝ່ ກະເປັນຈັ່ງໃດ ມີແລ້ວບໍ່ຄົນທັກແຊັດເຂົ້າມາລົມໃນປັດຈຸບັນນີ້? ກະມີຄຸຍແດ່ ແຊັດແດ່. ເປັນຈັ່ງໃດຄົນທີ່ເຂົ້າມາໃໝ່ທຸກມື້ນີ້? ກະຍັງບໍ່ໝັ້ນໃຈປານໃດ. ບໍ່ໝັ້ນໃຈປານໃດບໍ່? ໂດຍ. ຍັງເຂັດກັບຄົນເກົ່າບໍ່? ແມ່ນ. ຮອບນີ້ກະວ່າຊິເບິ່ງດົນປານໃດຈັ່ງຊິຕັດສິນໃຈໄດ້ອີກບັດນີ້? 2 ເດືອນ. ສັກ 2 ເດືອນບໍ່? ໂດຍ. ກໍ 2 ເດືອນ ຖ້າວ່າຄຸຍເນາະ ຕັ້ງແຕ່ມື້ເປີດໃຈເນາະ ຈົນຮອດຄົບ 2 ເດືອນນີ້ ຄືວ່າສາມາດຕັດສິນໃຈໄດ້ແມ່ນບໍ່? ແມ່ນ. ວ່າຊິເປີດສະຖານະ ຄົບຫາກັນຈັ່ງຊີ້ເນາະ. ໂດຍ. ແຕ່ວ່າຮອບນີ້ກໍຄືຂໍເບິ່ງລະອຽດ ຖາມຄັກຖາມແນ່ເນາະ. ແມ່ນ. ຖາມແລ້ວຖາມອີກ ບໍ່ເອົາອີກເນາະ ມີລູກມີເມຍຍັງມາໂອ້ລົມນີ້ ມັນສ້າງຄວາມຫວັງໃຫ້ກັບນ້ອງເພິ່ນ. ມັກແລ້ວກໍມັກອີ່ຫຼີແຫຼະເນາະ ເຖິງຂັ້ນວ່າບລັອກ ເສຍສະຫຼະບລັອກຄົນອື່ນຖິ້ມ. ເປັນຈັ່ງໃດ ເພິ່ນອາຍຸຫຼາຍປານໃດຄົນນັ້ນນະ? 30. ອໍ ອາຍຸ 30. ແມ່ນ. ຖ້າຄົນທີ່ເຂົ້າມາໃໝ່ອາຍຸ 50 60 ນີ້ເດ? ໄດ້ ແຕ່ວ່າແບບເວົ້າໃນສິ່ງທີ່ຕົວເອງເຮັດໄດ້ນະ ເວົ້າໄດ້ແລະເຮັດໄດ້ກໍໂອເຄລະ. ເວົ້າຄຳໃດເຮັດໄດ້ຄຳນັ້ນ. ແມ່ນ. ກໍຄືໂອເຄແມ່ນບໍ່? ໂດຍ. ສະແດງວ່າຄົນທີ່ຜ່ານມານີ້ເວົ້າໄດ້ຊື່ໆ ແມ່ນ ແຕ່ເຮັດຕາມບໍ່ໄດ້. ແມ່ນ. ທາງນີ້ກໍເລີຍຕ້ອງແບບເສຍຄວາມຮູ້ສຶກ. ແມ່ນ. ຫຼັງຈາກແລ້ວເຂົ້າແລ້ວນ້ຳຊິໄປທາງໃດຢູ່ບໍ່ນີ້ນະ? ຍັງຊິຂຶ້ນໄປໄທກັບລົງໄປໄທກັບແມ່. ລົງໄປເຮັດງານບໍ່ ຫຼືລົງໄປຫຼິ້ນຊື່? ລົງໄປເຮັດງານ. ລົງໄປເຮັດງານ ລົງໄປຢູ່ເລີຍບໍ່ ຫຼືວ່າແນວໃດ? ກະເບິ່ງແບບກະທ່ຽວໄປທ່ຽວມາ. ຄືແລ້ວເຂົ້ານີ້ກະຊິລົງໄປເຮັດງານຕໍ່. ແມ່ນ. ປີໜ້າພຸ້ນລະຊິໄດ້ລົງ. ປີໜ້າ ໂອ້ຍ ປີໜ້າອີກບໍ່ກີ່ເດືອນດອກ ອັນນີ້ກະເດືອນ 11 ກັບ 12 ອີກສອງສາມເດືອນໜຶ່ງ ກະແມ່ນປີໜ້າແຫຼະ. ຊິຢູ່ຫຼິ້ນບຸນກ່ອນບໍ່? ໂດຍ. ບຸນວັນຊາດເນາະ. ຫາມີ ຍັງບໍ່ມີຜູ້ບ່າວໄດ໋ເນາະນີ້. ຕ້ອງຫາຜູ້ບ່າວມາທ່ຽວບຸນວັນຊາດບ້ານເຮົານີ້ແຫຼະ. ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ແບບໃດ ແບບຄົນໜ້າຕາດີບໍ່ ຫຼືວ່າຄົນໜ້າຕາບ້ານໆນີ້ກະພໍມີສິດຊິລົມເຈົ້າໄດ້ຢູ່ບໍ່ນີ້? ໄດ້. ບໍ່ໄດ້ເລືອກໜ້າຕາອີ່ຫຍັງແມ່ນບໍ່? ສຳຄັນແຕ່ວ່າເວົ້າຄຳໃດເຮັດຄຳນັ້ນເນາະ. ແມ່ນ. ຂໍຄົນທີ່ຈິງໃຈວ່າຊັ້ນຊະເນາະ. ແມ່ນ. ຜູ້ໃດມີຄວາມຈິງໃຈກໍຄືມາເປີດໃຈຄຸຍກັນໄດ້ເນາະ. ເຄີຍມີໜຸ່ມໆຄົນໃດແບບຊວນເຈົ້າໄປຫາເພິ່ນຢູ່ບໍ່? ກະບໍ່. ແຕ່ວ່ານັດເຈີນັດຫຍັງກັນກໍບໍ່ມີບໍ່? ກໍມີແຕ່ເວົ້າຊື່ໆວ່າ ຊິໄປຫາຈັ່ງຊັ້ນຈັ່ງຊີ້ ແລ້ວ ແລ້ວກັນແລ້ວ ເວົ້າຊິບໍ່ໄດ້ມາແມ່ນບໍ່? ຖ້າເກີດວ່າເຈີ ສຽງລົດທຸກຄົນເນາະ ຖ້າເຈີຄົນຈິງອີ່ຫຼີນະ ແບບເພິ່ນຊິມາຫາເຈົ້າອີ່ຫຼີນີ້ນະ ແມ່ນ ຊິໃຫ້ມາອີ່ຫຼີແມ່ນບໍ່? ໃຫ້ມາ. ບໍ່ປົບບໍ່ໄປໃສຕິ? ບໍ່. ຄັກແນ່ເນາະ. ໂດຍ. ເພາະວ່າມັນອາດຈະມີບາງຄົນນີ້ອາດຈະເບິ່ງຄລິບເຈົ້າຢູ່ ຊອມເຈົ້າຢູ່ຫັ້ນນະ ແບບຊິມາເບິ່ງຕົວຈິງຈັ່ງຊີ້ວ່າ ຕົວຈິງນ້ອງອາໄທນີ້ເປັນແນວໃດເນາະ ເປັນຄືເວົ້າໃນຄລິບບໍ່ ຫຼືວ່າແນວໃດຈັ່ງຊີ້ນະ ຄືມາໄດ້ແມ່ນບໍ່? ໂດຍ. ລັກມາກໍໄດ້ບໍ່ ຫຼືວ່າແນວໃດ? ລັກມາ. ຄັນລັກນີ້ຍອມລະ. ແບບວ່າຕື່ນເຊົ້າມາເປີດປະຕູມາຢືນນັ່ງຖ້າຢູ່ນີ້ເຮັດໄດ້ ເອົາອັນນີ້ ໄດ້ຢູ່ ໄດ້. ເອົາຖາມເຜື່ອໄວ້ເນາະ ບາງທີເຮົາກະບໍ່ຮູ້ວ່າແນ່ບໍ່ນອນເນາະ ວ່າເພິ່ນຊິມາຫຼືບໍ່ມາເນາະ. ໂດຍ. ທຸກມື້ນີ້ກະວ່າງຕອບແຊັດຕອບຫຍັງຢູ່ແລ້ວຫວາ? ກະວ່າງແລ້ວ. ວ່າງແລ້ວແມ່ນບໍ່? ບໍ່ໄດ້ໄປທ່ຽວທາງໃດບໍ່ຊະ? ບໍ່ ເບິ່ງແຕ່ພາລາວອອກນາ. ອໍ ໄກບໍ່ນາຈາກບ້ານນະ? ໄກຢູ່ ປະມານ 20 ນາທີຮອດ. ຂີ່ລົດຈັກອອກບໍ່? ໂດຍ. ຖ້າແມ່ເຖົ້າອອກໃຫ້ນາ ສົມມຸດວ່າເຂົ້າມີ ຍັງມີບໍ່ຄົນຢູ່ນາຕອນນີ້? ບໍ່. ຄືແລ້ວແລ້ວກໍຮຸບມາເລີຍບໍ່? ແມ່ນ. ກິນເຂົ້າກິນນ້ຳນີ້ທ່ຽວບໍ່ ຫຼືວ່ານອນ? ທ່ຽວເອົາ ແລ້ວກະມີນອນ ມີເອື້ອຍເພິ່ນເລີກວຽກແລ້ວກໍໄປນອນ ລຸງແມ່ເຖົ້າ. ໂດຍ ໂດຍ ໂດຍ. ຄືເຮືອນເຈົ້ານີ້ບໍ່ມີຜູ້ຊາຍເລີຍເນາະ ແມ່ນບໍ່? ບໍ່. ໃຜແກ່ເຂົ້າແກ່ນ້ຳໃຫ້? ຈ້າງເຂົາ. ຈ້າງເຂົາບໍ່? ອໍ ລາຍໄດ້ເງິນຈ້າງມາໃສ ເງິນຈ້າງ? ແມ່ເພິ່ນຝາກມາໃຫ້. ອໍ ແມ່ເພິ່ນຜູ້ຢູ່ໄທຫັ້ນ. ໂດຍ. ແລ້ວກໍລູກເພິ່ນນຳ ລູກແມ່ເຖົ້າ ຝາກມາສົມທົບໃສ່ກັນເນາະ. ແມ່ນ. ຄືວ່າແລ້ວເຮົາກະບໍ່ມີຜູ້ຊາຍເນາະ. ແມ່ນ. ກະຍັງໄຄແຕ່ວ່າຍັງມີຜູ້ຫາເງິນ. ແມ່ນ. ເພິ່ນວ່າໄດ້ຈ້າງເອົາ ຢ້ານວ່ານ້ອງອາໄທຈັບແບກເອງ ຂັບເອງຊັ້ນດອກ. ກະຫາມຢູ່ວ່າ ຫາມຢູ່ວ່າ ກໍມາຕາກ ຫາມແກ່ມາຕາກເນາະ. ຕາກແລ້ວເອົາໄປສີບໍ່ ຫຼືວ່າແນວໃດ? ແມ່ນ ເອົາໄປສີ. ອໍ ແລ້ວກະໃຫ້ພີ່ນ້ອງ ອັນ ທາງບ້ານ ແລ້ວກະຝາກໃຫ້ຜູ້ນັ້ນຜູ້ນີ້ແດ່. ປັນກັນ ແບ່ງກັນກິນເນາະ ຜູ້ເລັກຜູ້ນ້ອຍ ແມ່ນ້ອງເຮົາເນາະ. ຄືສົມມຸດວ່ານ້ອງລົງໄປໄທເນາະ ຖ້າເກີດວ່າໜຸ່ມໄທຮູ້ວ່ານ້ອງລົງ ເຂົາໄປຫາເຈົ້າບ່ອນເຮັດງານໄດ້ຢູ່ບໍ່? ໄດ້. ເປັນງານແນວໃດເຈົ້າເຮັດນີ້? ຍັງບໍ່ຮູ້ເທື່ອ ທັນໄດ້ລົງໄປແມ່. ອໍ ແລ້ວບັດແລ້ວຍັງແມ່ຊິຫາງານໃຫ້. ອໍ ແຕ່ວ່າເຮັດແລ້ວບໍ່ບັດຕອນນີ້? ຍັງ. ຍັງບໍ່ທັນເຮັດ. ຮູ້ແຕ່ວ່າຊິລົງ ໜຶ່ງມາບັດຍັງບໍ່ທັນເຮັດ ສອງມາງານກໍຍັງບໍ່ທັນໄດ້ ຄືແລ້ວບັດກ່ອນຈັ່ງຊິຫາງານແມ່ນບໍ່ນີ້? ແມ່ນ ແລ້ວກໍໄດ້ລົງໄປເລີຍ. ໂດຍ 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 ກໍຄືວ່າເນາະ ຖ້າຊິຫາໄວ້ ເພື່ອບັດຊິອອກເນາະ ວ່າເພື່ອມັນກໍເປັນ 2 ທິດ 3 ທິດ ຫຼືວ່າເປັນເດືອນກໍຍັງມີເນາະ ບັດເພື່ອຊິອອກນີ້. ໃນໃຈກໍຢາກລົງຢູ່ບໍ່ໄທ? ຢາກໄປຕອນນີ້ເລີຍ. ຢາກໄປຕອນນີ້ເລີຍ ຄາແຕ່ບັດກັບງານຕອນນີ້ເນາະ. ແມ່ນ. ອ່ະ ສຳຄັນກໍຄືບັດເນາະ ບັດຍັງບໍ່ທັນອອກເນາະ. ເປັນຈັ່ງໃດຢູ່ລາວກັບຢູ່ໄທ ຄືວ່າຈະໄປໄທ ເຄີຍໄປແລ້ວບໍ່? ເຄີຍເທື່ອໜຶ່ງ. ຕິດໃຈຢາກໄປອີກ? ແມ່ນ. ມ່ວນບໍ່ຢູ່ໄທ? ກະມ່ວນ ຫາເງິນແບບໄດ້ສະບາຍ. ບັດໄດ້ໃບໜຶ່ງກໍຖືວ່າຄຸ້ມກວ່າໄດ້ຢູ່ລາວແມ່ນບໍ່? ແມ່ນ. ຖ້າເກີດມີຜູ້ບ່າວຢູ່ໄທ ຊິໄປຢູ່ໄທເລີຍບໍ່? ໄດ້. ໄດ້ ໃຈມັກ ໄປແບບຖືກກົດໝາຍ. ໄປແບບຖືກກົດໝາຍ. ຄັນວ່າເປັນຜົວເປັນເມຍກໍມີທະບຽນລົງບັນທຶກຫຍັງຕ່າງໆແມ່ນບໍ່? ແມ່ນ. ທະບຽນສົມລົດຂອງລາວເນາະ. ໂດຍ. ຄືໄປໄດ້ແມ່ນບໍ່? ໃນໃຈຄືຢາກໄປຢູ່ແລ້ວເນາະ ຢູ່ໄທນີ້. ແມ່ນ. ແຮ່ງເຂົ້າທາງແລ້ວເນາະ. ໄດ້ເນື້ອຄູ່ຢູ່ໄທແຮ່ງເຂົ້າທາງແລ້ວນີ້. ຖ້າເກີດວ່ານ້ອງໄດ້ເນື້ອຄູ່ຢູ່ໄທນີ້ ຖ້ານ້ອງແບບວ່າຢາກລົງທຶນເຮັດທຸລະກິດຢ່າງໃດຢ່າງໜຶ່ງ ນ້ອງຢາກເຮັດຫຍັງ? ເປີດຮ້ານເສີມສວຍ. ຮ້ານເສີມສວຍ ຄືເຈົ້າມີປະສົບການຮ້ານເສີມສວຍຢູ່ແລ້ວແມ່ນບໍ່? ຫຼັກໆກໍຄືຮ້ານເສີມສວຍນີ້. ໂດຍ. ໂອ້ ອ່ະ ຖ້າສົມມຸດວ່າໄດ້ເນື້ອຄູ່ຢູ່ໄທເນາະ ລາຍໄດ້ຄືຊິດີເນາະ ຢູ່ພຸ້ນເນາະ. ແມ່ນ. ອ່ະ ຈັ່ງໃດກະຊິຖາມຈັ່ງຊີ້ໜ້ອຍໜຶ່ງເນາະ ແບບລະຫວ່າງຜູ້ບ່າວລາວກັບຜູ້ບ່າວໄທ ມັກຜູ້ບ່າວທາງໃດຫຼາຍກວ່າກັນ? ສ່ຳກັນ. ສ່ຳກັນບໍ່? ຖ້າຫາກວ່າມີເນາະ ບ່າວລາວກັບບ່າວໄທເຂົ້າມາຈີບນ້ອງນີ້ ຖ້າໃຫ້ເລືອກທາງໃດທາງໜຶ່ງ ນ້ອງຊິເລືອກທາງໃດ? ອັນນີ້ຂໍເບິ່ງການກະທຳແລະເບິ່ງນິໄສໄດ້ບໍ່? ທັງສອງ ເບິ່ງການກະທຳແລະນິໄສແມ່ນບໍ່? ໂດຍ. ມັນກໍຕ້ອງແນ່ນອນເນາະ. ຢ້ານວ່າໄປເລືອກບ່າວໄທນີ້ກໍຫ້ວຍ ຖ້າຍົກຕົວຢ່າງເນາະ ບ່າວລາວກັບບ່າວໄທເພິ່ນ ມັນນິໄສມັນກໍຈະແຕກຕ່າງກັນເນາະ. ອັນນີ້ຄືນ້ອງເວົ້ານີ້ມາກໍຖືກຕ້ອງແລ້ວແຫຼະ ຕ້ອງເບິ່ງນິໄສແລ້ວກໍການກະທຳກ່ອນ. ບໍ່ວ່າຊິເປັນຄົນໄທຫຼືຄົນລາວເນາະ ມັນກໍປະປົນເປືອຍກັນໄປຫັ້ນແຫຼະ ມັນຊິມີຄົນດີແລະຄົນບໍ່ດີແດ່ຫັ້ນແຫຼະ. ຄືນ້ອງຕອບມາກໍຖືວ່າໂອເຄ ຖືວ່າຊັດເຈນເນາະທຸກຄົນເນາະ. ຄືຄົນທາງໃດນ້ອງນີ້ກໍໃຫ້ໂອກາດລົມໄດ້ເບິດເນາະ. ໂດຍ. ແຕ່ສິ່ງສຳຄັນຄືນ້ອງວ່າແຫຼະ ຕັ້ງແຕ່ຖາມແຕ່ຕົ້ນ ຄືວ່າຂໍແຕ່ເຂົ້າມາແລ້ວນີ້ ມີຄວາມຈິງໃຈ ແລະ ຊື່ສັດ ບໍ່ໃຫ້ແບບແອບເມຍມາຄຸຍ ແອບເມຍມາລົມຈັ່ງຊີ້ເນາະ ຄືຄົນທີ່ຜ່ານມາເນາະ. ໂອເຄ ທຸກຄົນ ມື້ນີ້ກໍຖືວ່າມາເປີດໃຈເປັນທາງການເນາະ. ເປີດໃຈ ເປີດສະຖານະໂສດ 100% ໂຕນີ້ກໍເນາະ. ໂດຍ. ພ້ອມຄົບພ້ອມຫາຄືເກົ່າທຸກຄົນ. ກໍຝາກ FC ເນາະ ເປັນກຳລັງໃຈໃຫ້ ແລ້ວກໍຝາກມາຕິດຕາມທາງນ້ອງອາໄທເພິ່ນ ສົນໃຈມັກຮັກກໍມາໂອ້ລົມກັນໄດ້ ເວົ້າຖືກອົກຖືກຄໍກັນກໍຈັ່ງຄ່ອຍວ່າຕັດສິນໃຈກັນທີຫຼັງເນາະ. ໂດຍ. ສຳລັບມື້ນີ້ເຮົາກໍຊິໄດ້ຂໍຈົບຄລິບ ແລ້ວກໍຂໍກັບກ່ອນບັດນີ້ເນາະ. ໂດຍ. ສະບາຍດີ.